ໂອ້ຍ ປາດຸກ ນະ ໂອ້ຍ ຂຶ້ນຕະເຄາະ ປາບູ ຖືກປາບູ ນີ້ ໂຕທີສາມແລ້ວ ໂຕທີສາມແລ້ວທຸກຄົນ. ສະບາຍດີ ຢູ່ກັບຫຼົງລາວໃຕ້ ມື້ນີ້ຊິພາທຸກຄົນມາໃສ່ເບັດຄືເກົ່າ ເພາະວ່າຄລິບທີ່ແລ້ວນີ້ໃສ່ເບັດບໍ່ໄດ້ຈັກໂຕ ມື້ນີ້ຊິມາແກ້ມືໃໝ່ວ່າມັນຊິເປັນຈັ່ງໃດ ໄປໆ ມາໃສ່ລອງເບິ່ງນຳກັນໄປ. ໃສ່ເພື່ອຫຼາຍໆນີ້ ເພື່ອກຸ້ງ ກຸ້ງມັນຊິກິນເຫຍື່ອຫຼອນກ່ອນ ກ່ອນປາຊິມາກິນ ມັນຕ້ອງໃສ່ຫຼາຍໆເຜື່ອໄວ້. ຊິພາໄປຢາມເບັດທີ່ໃສ່ໄວ້ບໍລິເວນນີ້ປະມານ 20 ຫຼັງນີ້ແຫຼະ ວ່າມັນຊິຖືກບໍ່. ໄປໆ ໄປຢາມນຳກັນ ໄປລຸ້ນນຳກັນວ່າມັນຊິໄດ້ຈັກໂຕ. ໄປໆ ໄປ. ໂອ້ໂຫ ປາບູ ຖືກປາບູ ໂຕແລກ ໂຕແລກ ເອົາ ແມ່ ເດຍ ສຽບໃສ່ຄືນ. ໂຕແລກແຫກໝານທຸກຄົນ ປາບູ ໄປ ໄປ. ໂອ້ຍ ປາດຸກ ນະ ໂອ້ຍ ຂຶ້ນຕະເຄາະ ທີສອງນີ້ນະ ປາບູ. ໂອ້ຍ ແມງໄມ້ເຂົ້າຄໍ ປາກືນ ທຸກຄົນ ມັນກືນ ເຮັດຈັ່ງໃດບາດນີ້ ເຮັດຈັ່ງໃດ ຕັດເບັດເລີຍບໍ່ ຫຼືວ່າເຮັດຈັ່ງໃດ ຈົກແລ້ວກໍ ອອກແລ້ວ ອອກແລ້ວ ນີ້ ກຳຫົວ ເກືອບບໍ່ເຫັນຫາງເນາະ ໃຫ້ເບິ່ງກ່ອນ ນີ້ ເຫັນບໍ່ ໂຕງາມ ເຫັນບໍ່ ໂຕງາມເດ້ ໃສ່ກະຊັງເອົາ ໂອ້ຍ ມັນກືນ ໄປ ໄປ ສ່ມ້ຽນຄືນ. ນີ້ໆໆ ສາຍເຄັ່ງຢູ່ ສາຍເຄັ່ງຢູ່. ໂອ້ ປາຕອງ ປາຕອງອັນນີ້. ໂອ້ ເກາະ ໂອ້ ເກາະ ນີ້ ໂຕທີສາມແລ້ວ ໂຕທີສາມແລ້ວທຸກຄົນ. ໂອ້ ຕາຍ ຕາຍ. ວ່າມັນກິນກືນເບັດຂະໜາດ. ຕໍ່ ໄປຕໍ່ ອີກແລ້ວ ອີກແລ້ວ. ໂອ້ ເກາະ ເກາະຕະຫຼອດໄປ. ໄປ ໄດ້ຈັກສີ່ໂຕນີ້ ໄດ້ລາບເລີຍເນາະ. ຕັດອອກໄປເດີ. ຈັບມັນກ່ອນ. ໂອ້ ຢ້ານມັນມື່ນ. ໄປກ່ອນ. ເອົາ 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 ເອີ ເອົາ ປາບູ ປາບູກໍມີເບັດວະ ປາບູ. ເອົ້າ ຈະບໍ່ຮູ້ວ່າມັນກິນ. ມັນຕ້ອງຢູ່ໃກ້ແທ້ສິ ເດ້ ປາ. ກໍລິບ ລິບດີເດ້ ຄົບອັນນີ້ເຮົານະ. ມືເກົ່າວະ. ກ່ອນມັນມື່ນ ມັນ ໂອ້ຍ ເຫຍື່ອ ກໍມຶງ ປາທີ່ຍ່າງທີ່ລູກຫຼານນີ້ ປາທີ່ເດັດໄອ້ຫຼົງເນາະ. ເຫຍື່ອ ເພາະວ່າ ຄັນເຮົາບໍ່ໃສ່ເຫຍື່ອຫຼາຍນີ້ ປູກິນກ່ອນ ເບິດກ່ອນ. ເຮົາກໍຕ້ອງໃສ່ເຫຍື່ອຫຼາຍ. ເບິດຫຼັງສຸດທ້າຍ. ຄລິບນີ້ກໍຄົງຊິພໍສ່ຳນີ້ແຫຼະ ພໍ້ກັນຄລິບໜ້າ. ມື້ນີ້ກໍຊ່ວງຊິຈົບຄລິບສ່ຳນີ້ແຫຼະ ເພາະວ່າມື້ອື່ນຈັ່ງຊິມາຢາມໃໝ່. ມື້ນີ້ກໍຊິພໍສ່ຳນີ້ ບາຍບາຍ ພໍ້ກັນຄລິບໜ້າ ບາຍບາຍ.